ອ້າຍກຽດ ອ້າຍເທືອງນີ້ເພິ່ນເປັນອັນນັ້ນ ເປັນພໍ່ຄົວ ເປັນພໍ່ຄົວຢູ່ໂຮງຮຽນ. ແຕ່ກີ້ແຕ່ກ່ອນນັ້ນ ຂ້ອຍຢູ່ຫວຽດນາມ. ໂອ້ ເພິ່ນຮ້ອງຫຍັງພາສາບຣູ? ເຮັດເນາະ ລະປານ. ເຮັດ ໂອ້ ລະປານ ລະປານ. ລະປານ. ສະບາຍດີ ສະບາຍດີ ສະບາຍດີ. ບໍ່ມີຫຍັງມາຕ້ອນ. ໂອ້ຍ ກິນຢູ່ບໍ່ກາເຟ? ກິນຢູ່ບໍ່ກາເຟ? ມີແຕ່ກາເຟໃດ ກາເຟຊອງ. ເອົາຢູ່ເນາະ. ກິນເຂົ້າກ່ອນ ກິນເຂົ້າ. ໂອ້ຍ ບໍ່ເປັນຫຍັງ ຈັກໜ້ອຍບ່າວໂນດຊິ ອັນນີ້ຄືອ້າຍເພິ່ນທີ່ວ່າເພິ່ນຢູ່ໃນໝູ່ບ້ານທ່າຜິງພີ່ນ້ອງ. ບ່າວໂນດມາຫາເພິ່ນຕະຫຼອດເນາະ ຕ້ອນຮັບດີເດ້ ຊວນກິນເຂົ້າກິນນ້ຳ ແຕ່ວ່າບໍ່ໃຫ້ຍາກເພິ່ນດອກພີ່ນ້ອງເອີຍເນາະ. ເຈົ້າ. ບໍ່ໄດ້ໄປໂຮງຮຽນບໍ່ມື້ນີ້? ບໍ່ ພັກ. ໂອ້ ເຈົ້າພັກບໍ່ມື້ນີ້? ໄປຫາເຈົ້າຢູ່ໂຮງຮຽນສະເພາະຈຶ່ງບໍ່ເຫັນ. ລໍຖ້າ. ອັນນັ້ນ ບ້ານນະ ເຂົາເຈົ້າເຂົ້າມາແລ້ວບໍ່? ມາໝົດແລ້ວ. ລາວຈັງນະ ເຂົາເຂົ້າມາໝົດແລ້ວ. ມາໝົດແລ້ວ. ບ້ານນີ້ເປັນບ້ານຮ້າງແລ້ວເນາະ ບັດນີ້ເນາະ. ເຂົາຂົນເຂົ້າ. ໂອ້ ເຂົາຂົນເຂົ້າມາເຮືອນໝົດແລ້ວ. ຫຼັງເຂົາຂົນເຂົ້າ. ດຽວນີ້ເຂົາກຳລັງຂົນເຂົ້າມາແມ່ນບໍ່? ໃສ່ລົດໄຖລົດຕອກໆເນາະ. ເອົ້າ ຂໍຖາມຊື່ແດ່ ລືມຊື່ແລ້ວ. ອ້າຍຫຍັງ? ຕາກຽດ. ອັນຊື່ແທ້ໆ ຊື່ທີ່ເຂົາຮ້ອງແທ້ໆນະ. ຊື່ແທ້ໆຫັ້ນກະ ຊື່ນ້ອຍຫັ້ນ ເທືອງ. ເທືອງ. ຊື່ເພິ່ນນີ້ຊື່ອ້າຍເທືອງພີ່ນ້ອງເນາະ. ບ່າວໂນດມາຫາເພິ່ນແຕ່ດົນແລ້ວເດ້ ບໍ່ໄດ້ເຫັນກັນເກືອບເຂົ້າປີແລ້ວເນາະ. 4-5 ເດືອນແລ້ວນະ. ມາຖ່າຍຕອນນັ້ນກໍມາຖ່າຍກັບ ຜອ ສີຫອມເພິ່ນພີ່ນ້ອງເນາະ ຄືອ້າຍເທືອງ. ຖ້າວ່າຄົນໃນບ້ານຮ້ອງເພິ່ນວ່າຊື່ອ້າຍກຽດເນາະ. ອ້າຍເທືອງນີ້ເພິ່ນຢູ່ໃນບ້ານທ່າຜິງ ເປັນ ຢາກຄືກັບດາລາໄທເນາະ. ຢາກຄືກັບດາລາໄທພີ່ນ້ອງ ຄືດາລາຝັ່ງໄທຫັ້ນນະ. ກິນເຂົ້າກ່ອນອ້າຍ. ໂອ້ຍ ບໍ່ເປັນຫຍັງ ຢ້ານເຈົ້າຍາກ ບໍ່ໃຫ້ຍາກດອກ. ນີ້ໄດ໋ ຄົນໃນເຂດຊົນນະບົດເຮົາມາແລ້ວ ເພິ່ນກໍຖາມວ່າ ກິນເຂົ້າບໍ່ ແນວໃດ ຊວນຂຶ້ນເຮືອນແນວໃດ ພີ່ນ້ອງເອີຍເນາະ. ໄມຕີສຳພັນແບບຊີ້ແຫຼະ ຢູ່ທາງເຂດຊົນນະບົດເນາະ. ມາຄົນດຽວ ຜອ ສີຫອມເພິ່ນຄາວຽກ ມາຄົນດຽວ. ລູກໆຫຼານໆ ຢູ່ກັບລູກໆຫຼານໆເນາະ. ເບິ່ງໆ ເອົາກາເຟໃຫ້ເພິ່ນກ່ອນພີ່ນ້ອງ. ກາເຟບ່າວໂນດຢູ່ໃນລົດນີ້. ບໍ່ໄດ້ຊື້ຫຍັງມາຕ້ອນເພິ່ນ. ລາວວ່າ ຢ່າ ຢ່າ ຢ່າ. ໂອ້ ບໍ່ເປັນຫຍັງເດີ. ມາເທື່ອໜ້າ ເທື່ອໜ້າ ສອງຄົນສາມຄົນມາກ່ອນ. ກາເຟ ກາເຟດາວ. ອັນນີ້ຄືບ້ານທ່າຜິງ. ອ້າຍເທືອງນີ້ລາວຢູ່ບ້ານທ່າຜິງນີ້ແຫຼະເນາະ. ໜ້າຕາລາວຢາກຄືກັບດາລາໄທ ບ່າວໂນດກໍເລີຍມາແວ່ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ຖ້າວ່າຢູ່ຝັ່ງໄທນີ້ເພິ່ນເປັນດາລາແລ້ວໃດ໋ພີ່ນ້ອງເອີຍເນາະ. ຕ່າງແຕ່ວ່າເພິ່ນຢູ່ຝັ່ງລາວຊື່ໆເນາະ. ອ້າຍເທືອງຢູ່ບ້ານທ່າຜິງ ເພິ່ນຊວນຂຶ້ນເຮືອນ. ໄປໆ ຂຶ້ນເຮືອນກ່ອນກໍໄດ້ ໄປ ໄປຂຶ້ນເຮືອນໄປ. ຂຶ້ນເຮືອນເພິ່ນກ່ອນພີ່ນ້ອງ. ອັນນີ້ຄືເຮືອນອ້າຍເທືອງເນາະ. ເພິ່ນຢູ່ຄົນດຽວ ຊາຍໂສດ. ເປັນຊາຍໂສດບໍ່ອ້າຍເທືອງ? ເຈົ້ານະ ຊາຍໂສດບໍ່? ບໍ່ມີລູກບໍ່ມີເມຍ? ມີລູກ. ມີລູກ. ລູກສີ່ຄົນ ແຕ່ວ່າຢູ່ຜູ້ດຽວ. ຢູ່ຜູ້ດຽວ. ແຕ່ກິນເຂົ້າກັບລູກ. ເຂົາຢູ່ເຮືອນເຂົາເນາະ. ເຂົາຂີ່ເຂົ້າກໍເຂົ້າໄຮ່ເຂົ້າສານ. ເອົາ ພີ່ນ້ອງເອີຍ ຖ້າວ່າເພິ່ນຢູ່ຝັ່ງໄທນີ້ ເພິ່ນເປັນດາລາແລ້ວ ແຕ່ນີ້ເພິ່ນຢູ່ຝັ່ງລາວເຮົາຊື່ໆດອກເນາະ. ລົມເຮັດນີ້. ເອົາ ຂໍຖ່າຍເຮືອນເພິ່ນໜ້ອຍໜຶ່ງພີ່ນ້ອງ. ອັນນີ້ຄືເຮືອນຄົນໃນຊົນເຜົ່າເດີ ເຮືອນສະໄຕເຮືອນຄົນໃນຊົນເຜົ່ານີ້ຈະເປັນແບບຊີ້ໝົດເລີຍ. ອັນນີ້ພາຍຸເຂົ້ານີ້ ຫຼັງຄາເຮືອນເພິ່ນນີ້ຂາດໝົດເລີຍແລ້ວນີ້. ເພິ່ນຊື້ສັງກະສີມາແຫຼະ ຊື້ສັງກະສີມາແລ້ວກໍຊິມາມຸງນີ້ແຫຼະເນາະ. ເອົາໆ ໂອ້ ຢູ່ຄົນດຽວ. ຢູ່ຄົນດຽວ. ບໍ່ຫາສາວນ້ອຍມາຢູ່ນຳ? ບໍ່ ບໍ່ໄດ້. ບໍ່ໄດ້ເນາະ ບໍ່ໄດ້ແລ້ວເນາະ ດຽວນີ້ເນາະ. ໂອ້ ຄືວ່າແຕ່ກີ້ຄືຫັນຢູ່. ຂໍເຂົ້າໄປແດ່ເດີ ອ້າຍເທືອງເດີ. ໂດຍໆ ເອົາ ອັນນີ້ຄືຫ້ອງນອນເພິ່ນພີ່ນ້ອງ. ນີ້ ຫວ່າງມ້ຽນເຂົ້າຂອງຄົນໃນຊົນເຜົ່າເຮົາ ກໍຄືໂຕນີ້ ໂຕນີ້ຄືອັນມ້ຽນເຂົ້າເນາະ. ເຫັນບໍ່ ເຮົາເຫັນຢູ່ໃນເຂດຊົນນະບົດນີ້ ເພິ່ນເອົາອັນນີ້ ເພິ່ນເອົາກະແຕະນີ້ມາ ມາອັນນັ້ນເນາະ ມາສານແລ້ວ ແລ້ວເອົາກະເປືອກເຂົ້ານີ້. ເຂົາຊີ້ໃຫ້ເຂົາ. ເຂົາຊີ້ໃຫ້ນຳອີກ ເຂົ້າສານກະ ອັນນີ້ຈະເປັນເຂົ້າເປືອກພີ່ນ້ອງ ນີ້ເຂົ້າເປືອກ. ອັນນີ້ຈະເປັນເຂົ້າສານ. ອັນນີ້ຄືເຂົ້າສານເພິ່ນ ເຂົ້າໄຮ່ເນາະ. ເອີ ເຂົ້າໄຮ່ ເຂົ້າໄຮ່ຈະເປັນເມັດຕຸ່ມໆ ແບບຊີ້ພີ່ນ້ອງ. ເອີ ຢູ່ເປົ່ານີ້ກໍແມ່ນ. ອັນນີ້ກໍແມ່ນ ເປັນເຂົ້າສານໝົດເລີຍ. ເອີ ອັນນີ້ພາສາບຣູເພິ່ນຮ້ອງຫຍັງ ອ້າຍເທືອງ? ອັນນີ້ຫັ້ນ ໃຊ້ ເພິ່ນຮ້ອງຫຍັງພາສາບຣູ? ໃຫ້ເດາະລະປານ. ເຮັດ ໂອ້ ລະປານ ລະປານ. ລະປານ ລະປານພີ່ນ້ອງ. ລະປານ ລະປານນີ້ຄືຫວ່າງມ້ຽນເຂົ້າ. ຢູ່ທາງເຂດນີ້ເຂົາຈະບໍ່ໄດ້ໃສ່ສອບ ເວລາເຂົາເຈົ້າພາຍໃສ່ອັນກະຢາງເນາະ. ພາຍໃສ່ກະຢາງມາແລ້ວກໍມາຖອກໃສ່ນີ້. ເອີ ມາຖອກປະໄວ້ນີ້ເລີຍ ຈະບໍ່ມີເລົ້າພີ່ນ້ອງ. ທາງເຂດນີ້ບໍ່ມີເລົ້າໃດ ເພິ່ນຈະເອົາໄວ້ເທິງເຮືອນເພິ່ນຈັ່ງຊີ້ແຫຼະເນາະ. ນັ້ນແຫຼະ ຢູ່ທາງຂ້າງກໍເປັນຫ້ອງນອນ. ເຂົ້າສານ. ໂອ້ ຖືໄດ້ເຂົ້າຫຼາຍເນາະ. ອັນນີ້ຂອງໂຮງຮຽນ. ເອີ ຂອງໂຮງຮຽນເຂົາຈ່າຍ. ໂອ້ ເຈົ້າໄປເຮັດກິນຢູ່ໂຮງຮຽນແນ່ເນາະ. ອັນນີ້ຄືອັນ ເຮັດໃນຄົວ ເພິ່ນເປັນພໍ່ຄົວ ກໍເລີຍວ່າເພິ່ນຕ້ອງໄດ້ໄປເຮັດກິນໃຫ້ໂຮງຮຽນ ແລະເຂົ້າ ອັນນີ້ຄືເຂົ້າສານໂຮງຮຽນພີ່ນ້ອງ. ເຂົ້າສານສອງກະສອບນີ້ຂອງໂຮງຮຽນ. ເບິ່ງແຍງແຫຼະ. ໄປເຮັດອັນນັ້ນເນາະ ໄປເຮັດອັນຂອງກິນໃຫ້ໂຮງຮຽນ ໂຮງຮຽນປະຖົມຢູ່ບ້ານ. ໂຮງຮຽນນີ້ເຂົ້າຈັນຫາສຸກເນາະ. ຈັນຫາສຸກພີ່ນ້ອງ. ອ້າຍກຽດນີ້ເພິ່ນ ອ້າຍກຽດ ອ້າຍເທືອງນີ້ເພິ່ນເປັນອັນນັ້ນ ເປັນພໍ່ຄົວ. ເປັນພໍ່ຄົວຢູ່ໂຮງຮຽນ. ສ່ວນຫຼາຍເຮັດຫຍັງໃຫ້ນັກຮຽນກິນຢູ່ໂຮງຮຽນນະ? ຂົ້ວບໍ່? ເອີ. ໂອ້ ຂົ້ວ. ອັນນີ້ຈະເປັນເຂົ້າໜຽວ. ເຂົ້າໜຽວຫຸງ. ເຂົ້າເຈົ້າ. ເອີ ເຂົ້າເຈົ້າ. ເຂົ້າເຈົ້າ. ໂອ້ ອັນນີ້ຄືເຂົ້າເຈົ້າພີ່ນ້ອງ. ເຂົ້າເຈົ້ານີ້ຄືທາງຫ້ອງການລັດເຂົາເອົາມາໃຫ້ ເພາະວ່າຈະເອົາໃຫ້ນັກຮຽນເນາະ. ອ້າຍເທືອງນີ້ເພິ່ນຈະເອົາໄປເຮັດກິນຢູ່ພຸ້ນ. ເພິ່ນຈະຫຸງ ຫຸງແລ້ວກໍໃຫ້ນັກຮຽນ ອາທິດໜຶ່ງສາມຄັ້ງ. ເອີ ໂອ້ ອາທິດໜຶ່ງສາມຄັ້ງ. ເອົາ ເພິ່ນເປັນພໍ່ຄົວເນາະ. ເຮືອນຊານມັນກໍຄືເຫັນນີ້ແຫຼະພີ່ນ້ອງເນາະ ກໍເປັນເຮືອນຫຼັງບໍ່ໃຫຍ່. ເພິ່ນນີ້ມີລູກຈັກຄົນ? ສີ່ ສີ່ຄົນ. ເອີ ມີແຕ່ຜູ້ຍິງໝົດ. ຜູ້ຍິງໝົດເລີຍ. ເປັນຄືເຈົ້ານີ້ຈັກຄົນ? ບໍ່ມີ. ບໍ່ມີເນາະ. ເອີ ມີ ບັດເປັນແບບເປັນລູກເປັນຫຼານພຸ້ນເນາະ ເປັນຫຼານພຸ້ນ ເປັນຄື ເປັນຫຼານ ນ້ອງເຮົາຢູ່ຫັ້ນ. ເອີ ຫັ້ນຢູ່ລຸ່ມຫັ້ນ. ເອີ ຜູ້ນັ້ນຄືເຈົ້າ. ລູກຜູ້ສາວ. ເອີ ລູກຜູ້ສາວຕົວນັ້ນ. ປະມານຈັກຄົນ? ສາມຄົນເນາະ ຄືເຈົ້າເນາະ. ມີແຕ່ເປັນຫຼານເປັນຫຍັງໄປເນາະ. ເອີ ບັດລູກເພິ່ນແທ້ໆນັ້ນ ບໍ່ຄືໜ້າຕາເພິ່ນໃດ໋ພີ່ນ້ອງ. ລູກແທ້ໆຫັ້ນບໍ່ມີ. ບໍ່ມີໃດ໋. ບໍ່ເປັນຄືເພິ່ນໃດ໋. ເປັນລູກເປັນຫຼານ ແລະລູກເຂີຍລູກຂານນັ້ນແຫຼະ. ເອີ ເປັນ ຫຼານຫາເປັນ ຫຼານກໍເປັນຄືເພິ່ນ ແລະອີກຫຼານຜູ້ໜຶ່ງກໍເປັນເນາະ. ຫຼານຜູ້ນ້ອຍຜູ້ໜຶ່ງເນາະ ແລ້ວກໍຫຼານຜູ້ຊາຍຜູ້ໜຶ່ງເນາະ. ເອີ ຜູ້ກາງໆຫັ້ນເນາະ. ເອີ ເປັນຄືເພິ່ນພີ່ນ້ອງເອີຍ. ຖ້າວ່າປຽບທຽບກັບອັນຝັ່ງໄທ ເພິ່ນເປັນດາລາແລ້ວ ຢູ່ຝັ່ງໄທໃດ໋ເນາະ. ແຕ່ວ່າບ້ານເຮົານີ້ບໍ່ໄດ້ເປັນ ເປັນອັນຄົນທຳມະດານີ້ແຫຼະ. ແຕ່ວ່າເອົ້າ ບ່າວໂນດກໍມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ຈ້າ ເພາະວ່າອ້າຍເທືອງເພິ່ນຢູ່ໃນບ້ານທີ່ວ່າໜ້າສົນໃຈກໍຄືບ້ານທ່າຜິງ ເນາະ. ແຕ່ວ່າສ່ວນຫຼາຍຫັ້ນເຂົາບໍ່ຮູ້ດອກ ຊື່ນ້ອຍ. ຊື່ຕອນຍັງນ້ອຍເນາະ. ສ່ວນຫຼາຍຫັ້ນເຂົາຮູ້ວ່າຕາກຽດນັ້ນແຫຼະ. ເອີ ຕາກຽດນີ້ໃຜເປັນຄົນຕັ້ງໃຫ້ເຈົ້າ? ເອີ ລະບ່າວເຮົາ. ເອີ ຕັ້ງໃຫ້ ຜູ້ອັນເຂົ້າຕຳຫຼວດຫັ້ນ. ເອີ ພີ່ນ້ອງເຮົານະ. ພີ່ນ້ອງ. ເອີ ແຕ່ວ່າແຕ່ກີ້ແຕ່ກ່ອນຫັ້ນ ຂ້ອຍຢູ່ຫວຽດນາມ. ໂອ້ ໄອ້ຫັ້ນ ຍ້ອນຍິງນີ້ລະ ຍ້າຍແຕ່ພຸ້ນລະໄປຢູ່ລາວ. ມາຢູ່ພີ້. ເອີ ຊົກກັນ. ແລ້ວກໍຍ້າຍມາຢູ່ພີ້ເລີຍ. ເອີ ຢູ່ບ້ານທ່າຜິງນີ້ເລີຍ. ເອີ ແມ່ນແລ້ວ. ໂອ້ ແຕ່ກີ້ເຮົາຢູ່ຫວຽດນາມ ຢູ່ກະປາຍ. ຢູ່ກະປາຍ. ເອີ. ໂອ້ ແມ່ນໆ ກະປາຍຫວຽດນາມພຸ້ນ ຕິດຊາຍແດນລາວຫວຽດພຸ້ນ ພີ່ນ້ອງ ທາງພຸ້ນ. ແມ່ນແລ້ວ. ອອກໄປທາງອັນຈຽງຕູບ. ເອີ ແມ່ນແລ້ວ. ອອກໄປທາງຈຽງຕູບພຸ້ນ ພີ່ນ້ອງເອີຍ. ຈຽງຕູບ ແມ່ນແລ້ວ. ເອົາ ແລະເພິ່ນນີ້ກໍຍ້າຍມາຢູ່ພີ້ ໄດ້ເມຍຢູ່ພີ້. ເອີ ເມຍນະເສຍປະແລ້ວ. ເອີ ຍ້າຍແຕ່ ເອີ ເມຍປະແລ້ວ. ເມຍນະເສຍເນາະ. ເມຍກໍເສຍແລ້ວ. ເສຍຕາຍປະນະພີ່ນ້ອງ. ຄົນຕາຍປະມັນກໍຢູ່ຜູ້ດຽວຈັ່ງຊີ້ແຫຼະ ກໍບໍ່ເອົາໃຜອີກເນາະ ເຈົ້າກໍເນາະ. ບໍ່ໄດ້ເອົາ ເຂົາໃຫ້ເອົາກໍບໍ່ເອົາ. ບໍ່ເອົາແລ້ວເນາະ ພໍແລ້ວເນາະ. ພໍແລ້ວ. ຫາກລົມໄດ້ ຫຼິ້ນລົມມ່ວນ ລົມຢູ່ເນາະ. ເຮັດຊ່ອຍພາກລັດອັນນີ້ແຫຼະ. ເອີ ຖາມເລີຍ ຖ້າວ່າມີຜູ້ສາວນ້ອຍມາມັກ ຊິມັກເຂົາຢູ່ບໍ່? ພໍແລ້ວແມ່ນບໍ່? ເອີ ບໍ່ເອົາແລ້ວ. ບໍ່ເອົາ. ເມື່ອຍເນາະ. ເມື່ອຍ. ຈັກໜ້ອຍບໍ່ມີເງິນໃຫ້ເຂົາ ຊິຫາລ້ຽງເຂົາອີກໄດ໋. ຊອກມາຫັ້ນບໍ່ມີເງິນ. ເອີ ຢູ່ ເຮັດຫຍັງມາແຕ່ງ. ຢູ່ເມາະໆແມະໆນີ້ນະ. ຕ່ຳນີ້ລະດັບ 20 ລ້ານ. ໂອ້ ຄ່າດອງຢູ່ພີ້ໃດ໋. ເອີ ຄ່າດອງຢູ່ນີ້. ເອີ. ຕ່ຳອີ່ຫຼີເດ້. ປ້າ ຢ່າງຕ່ຳ 20 ລ້ານ ແລ້ວມີຫຍັງແດ່ບັດນີ້? ບັດນີ້ງົວນີ້ ປ້າ ສອງໂຕ. ງົວສອງໂຕ. ເອີ ຢູ່ເຮືອນໂຕເອງກໍໂຕໜຶ່ງ. ຮືອນພໍ່ເຖົ້າກໍໂຕໜຶ່ງ. ໂອ້ ເປັນສອງໂຕພີ່ນ້ອງ. ເຫຼົ້າອີກ ເຫຼົ້າອີກ ເບຍອີກ. ໂອ້ ບໍ່ຕ່ຳແລ້ວກໍ 50 ລ້ານ. ໂອ້ ແມ່ນແລ້ວ. ປະມານຕ້ອງມີເງິນ ຖ້າວ່າຈະມາແຕ່ງອັນຄົນໃນບ້ານທາງທ່າຜິງນີ້ ຕ້ອງເງິນປະມານ 50 ລ້ານ ພີ່ນ້ອງເອີຍ. ເປັນຄົນຮັ່ງມີ. ຊ່ຳອ້າຍເວົ້າຫັ້ນແຫຼະ. ແມ່ນເນາະ. ເພາະວ່າມັນມີງົວເດ້ 50 ລ້ານພຸ້ນແລ້ວ. ຖ້າວ່າເຮົາບໍ່ມີງົວ ເຮົາຕ້ອງໄດ້ໄປຊື້ງົວເດ້ນີ້. ໂອ້ ຊື້ງົວຊື້ໝູເນາະ. ງົວກໍເທົ່າໃດຢູ່ນີ້ 8 ລ້ານ. ແນ່ 8 ລ້ານ. ງົວເຂົ້າໝື່ນແຫຼະ. ໝື່ນກວ່າບາດເດ້ພີ່ນ້ອງ. ທຳອິດບ່າວໂນດວ່າ 7000 ບໍ່ແມ່ນເນາະ 8 ລ້ານປາຍ. ໂອ້ ແມ່ນຂອງງ່າຍ. ໂອ້ ງົວສອງໂຕກໍ 16 ລ້ານ. ຂັບເຊົ້າຂັບແລງ. ໂອ້ ຮີດຄອງອີກ. ຮີດຄອງປະເພນີ. ບັດນີ້ເຊີນເຂົາອີກ. ເຊີນທາງຝ່າຍພໍ່ເຖົ້າອີກເນາະ. ໂອ້ ມັນຫຼາຍເຕີບ. ມັນຫຼາຍເຕີບພີ່ນ້ອງ ປະມານ 50 ລ້ານພຸ້ນແຫຼະ. ແຕ່ງງານຢູ່ທາງເຂດນີ້ໄດ໋ ເຖິງວ່າຈະຢູ່ທາງເຂດຊົນນະບົດ ແຕ່ວ່າການແຕ່ງງານຕ່າງໆ ກໍຍັງຮັກສາຮີດຄອງປະເພນີຄືເກົ່າເນາະ. ບໍ່ປະບໍ່ຖິ້ມ ເພິ່ນວ່າ ທາງເຂດນີ້ເພິ່ນບໍ່ໄດ້ປະບໍ່ໄດ້ຖິ້ມ ເພິ່ນຮັກສາໄວ້ຄືເກົ່າ. ກະຖືວ່າຜູ້ມີເງິນກະຊິສະບາຍຢູ່ ຖ້າວ່າຜູ້ບໍ່ມີເງິນນີ້ແຫຼະພີ່ນ້ອງເອີຍເນາະ. ນີ້ກໍພັກລັດໄປຊ່ວຍນີ້. ເຂົ້ານີ້ເນາະ. ບໍ່ ສັງກະສີນີ້. ໂອ້ ທາງຫ້ອງການລັດເຂົາຊ່ອຍ. ເຂົາໃຫ້ເງິນ 4 ລ້ານ. ໄປຊື້ສັງກະສີ. ຊື້ສັງກະສີ ເຂົາວ່າ ຈະຊື້ສັງກະສີເດີນ້ອງເອີຍ. ເອົາ ກະດີໄປອີກແບບ ເພາະວ່າອ້າຍເທືອງ ອ້າຍເທືອງນີ້ເພິ່ນເຮັດວຽກກັບລັດພີ່ນ້ອງ ເປັນພໍ່ຄົວໃຫ້ກັບນັກຮຽນເນາະ ພໍ່ຄົວເຮັດອາຫານເນີ້ຍ ອາຫານທ່ຽງໃຫ້ນັກຮຽນ ກໍເລີຍວ່າທາງພາກລັດນີ້ເຂົາຊ່ອຍເພິ່ນ ແຕ່ວ່າເຮືອນເປ່ເພເຂົາກໍຊ່ອຍເຫຼືອເນາະ. ເຈົ້າເຮັດ ເຈົ້າເປັນພໍ່ຄົວນີ້ຈັກປີລະ? ກະ 5 ປີແລ້ວ. 5 ປີແລ້ວບໍ່? ໂອ້ ຕັ້ງນີ້ 2006 ນີ້ ກໍ 6 ປີ. ນີ້ຈັກແນວໃດເຂົາປ່ຽນນີ້ຫັ້ນ ບາງເທື່ອເຂົາບໍ່ຈ່າຍອີກເຂົາ. ບາງເທື່ອເຂົາໄລ່ເງິນ. ເວົ້າເລື່ອງງົບປະມານເນາະ. ງົບປະມານພຽງພໍເຂົາກໍຊ່ອຍເຫຼືອເຕັມທີ່. ງົບປະມານບໍ່ພໍກໍຢາກຢຸດໆຢ່ອນໆເນາະ. ອັນນັ້ນເຮົາຖາມແດ່ ແຕ່ກ່ອນນີ້ບ້ານທ່າຜິງນີ້ບໍ່ໄດ້ຢູ່ເບື້ອງນີ້ເນາະ? ບໍ່. ຢູ່ພຸ້ນແມ່ນບໍ່? ບ້ານເກົ່າຫັ້ນຢູ່ພຸ້ນ. ອັນນີ້ມີແຕ່ຄົນແຂກໝົດນີ້ ຄົນເມືອແຕ່ຫວຽດນັ້ນນີ້ ເຂດນີ້. ມີແຕ່ຄົນຫວຽດນາມໝົດນີ້ ແຖວນີ້. ຄົນມາແຕ່ຫວຽດນາມ ມາຢູ່ພີ້ຫັ້ນໃດ? ມາຢູ່ພີ້. ໂອ້ ແຕ່ກ່ອນນັ້ນເຂົາເຈົ້າຢູ່ບ້ານທ່າຜິງນັ້ນ ມັນໄປຢູ່ບ້ານຮ້າງຫັ້ນພີ່ນ້ອງ. ພາກເບື້ອງນັ້ນເນາະ. ພາກພຸ້ນນັ້ນ. ພາກຕົວມັນມີໄຮ່ ມີຫຍັງ ມີນາເຂົານະ ແລະເຂົາຍ້າຍມາຢູ່ພີ້. ມີແຕ່ດົງ ມີແຕ່ຫັ້ນປ່າໄມ້ໄລ່ໝົດອັນນີ້. ໂອ້ ແຕ່ກີ້ໜໍ່ໄມ້ເນາະ ທາງນີ້ເນາະ. ແມ່ນແຫຼະ. ປ່າໜໍ່ໄມ້. 75 ເຮົາມາຢູ່ນີ້. ປີ 75. ແຕ່ກ່ອນນີ້ຄົນຍັງບໍ່ຫຼາຍແມ່ນບໍ່? ໂອ້ ບໍ່ຫຼາຍ ມີແຕ່ຄົນເກົ່າຫັ້ນ ມີແຕ່ເຈັດຫຼັງເຮືອນຢູ່ນີ້. ໂອ້ ແຕ່ກີ້ຫັ້ນ. ໂອ້ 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 ໂອ້. ມີຫຼາຍນີ້ ຄົນແຂກໝົດ. ໂອ້ ແຕ່ເກົ່າມີແຕ່ເຈັດຫຼັງເຮືອນໃດ໋ພີ່ນ້ອງ ບ້ານທ່າຜິງໃດ໋ ແລະບັດນີ້ແຫຼະ ເຂົາວ່າ ດື່ມດ່ຳນຳຊົມ ມີບ່ອນເຮັດໄຮ່ເຮັດນານະ. ແລ້ວເຂົາກໍມາຢູ່ ຢູ່ເລີຍ ຢູ່ເລີຍ. ບ້ານບັດນີ້ເປັນບ້ານອຸດົມສົມບູນ ຢູ່ໃນທ່າມກາງຫຸບເຂົາ ແລ້ວກະພືດພັນຕ່າງໆຍັງມີຫຼາຍ. ແມ່ນ ເນາະ ສັດປ່າເປັນອັນໝວດກະເລັນກະລອກກະຫຼາຍ. ແມ່ນ. ເປັນໜູກໍມີ. ທາງເຂດນີ້ນີ້ເຂົາໃຊ້ຊີວິດແບບພໍພຽງ ຫາຢູ່ຫາກິນຕາມທຳມະຊາດພີ່ນ້ອງ. ແມ່ນ້ຳກໍບໍ່ອຶດປາ ທາງເຂດນີ້ເນາະ ໄຮ່ສວນກໍບໍ່ອຶດ. ແຕ່ກີ້ແຕ່ກ່ອນຫັ້ນ ໂອ້ ປາກໍຫຼາຍຢູ່ນີ້. ນີ້ໝົດເຂົາຊອດແລ້ວ. ໂອ້ ເຂົາຊອດເອົາ ກໍບໍ່ຢາກຫຼາຍປານໃດເນາະ ໄຖເຂົ້ານີ້. ເຂົາຊອດ ເຂົາມີເງິນມີຄຳ ເຂົາຊື້ ເຂົາຊື້ມາຊອດເອົາ ຊອດເອົາມັນຕາຍເດ້ນ້ອງ. ພໍ່ເຖົ້າກໍຕາຍ ແມ່ກໍຕາຍ. ຢູ່ຜູ້ດຽວ. ເອົາ ຂອບມົກຂອບໃຈເດີ ອ້າຍເດີ. ໂດຍ ດຽວ ນ້ອງອອກເຂົ້າກ່ອນ ກິນເຂົ້າກ່ອນ. ບໍ່ເປັນຫຍັງ ຂອບໃຈຫຼາຍໆ ຊິອອກໄປບ້ານອັນນັ້ນກ່ອນ. ໂດຍ ເດີ ຂອບມົກຂອບໃຈຫຼາຍໆ. ເອົາ ຢູ່ດີມີແຮງ. ຢູ່ດີມີແຮງ. ໂດຍ ໂດຍ. ອ້າຍຊື່ອ້າຍນີ້ໄດ້ກໍ? ຊື່ໂນດ. ໂນດ. ຊື່ໂນດເດ້ ມາກັບອ້າຍສີຫອມ. ໂນດ. ຊື່ໂນດ ຊື່ໂນດ. ຖາມ ບໍ່ຈື່ເນາະ ບໍ່ໄດ້ມາດົນແລ້ວເດ້. ສອງເທື່ອແລ້ວໂຕມານີ້. ແມ່ນ ສອງເທື່ອມານັ້ນ ເທື່ອທີສາມເທື່ອນີ້ແຫຼະ. ອັນນີ້ຫັ້ນແຫຼະ ສອງເທື່ອ. ກໍເອົາມາໃຫ້ ປັນໄປໃຫ້ອັນນັ້ນແດ່ເນາະ ປັນໄປໃຫ້ລູກໆຫຼານໆແດ່ແມ່ນບໍ່? ໃຫ້ປັນແລ້ວ. ນີ້ເຄື່ອງລູກກໍ ນີ້ກະເປົາເຄື່ອງລູກ. ໂດຍ ໂດຍ ເອົາ ເຮົາກັບປ່າກ່ອນ. ໂດຍ ໄດ້ ໂດຍ ເດີ ເທື່ອໜ້າ ເທື່ອໜ້າ ເທື່ອໜ້າກ່ອນ. ມາກັບພໍ່ອອກ ມາສາມຄົນ ບາງທີເຮົາຈະຂາໄກ່ ໂດຍ ໂດຍ. ຊິເຮົາຜູ້ດຽວເຮົາກິນບໍ່ແຊບບໍ່? ແມ່ນ ມາຫຼາຍຄົນຈຶ່ງຂາໄກ່. ນັ້ນແຫຼະ. ໂດຍ ໂດຍ ໂດຍ. ອ້າວ ເຮືອນຊານເພິ່ນກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ ພາຂຶ້ນມາເບິ່ງເຮືອນຊານອ້າຍກຽດ ອ້າຍເທືອງເພິ່ນ. ອັນນີ້ເປັນເຮືອນຫຼັງໃຫຍ່ ທາງໜ້າເຮົານີ້ຈະເປັນເຮືອນຄົວໂຕນີ້. ອັນນີ້ເຮືອນຄົວເພິ່ນເດ້ນີ້ ນີ້ ຢູ່ແບບຊີ້ແຫຼະເຮືອນຄົວ. ອັນນີ້ຊິມ້າງອອກບໍ່? ໂອ້ ມ້າງເຮັດໃໝ່. ມັນລຸເນາະ. ມັນຊິລຸໝົດແຫຼະພີ່ນ້ອງ ເພິ່ນເອົາຜ້າກະແຕະເຮັດເອົາ. ນີ້ແຫຼະເຮືອນຄົວໃນເຂດຊົນນະບົດພີ່ນ້ອງເອີຍເນາະ ເປັນແບບດັ້ງເດີມອີ່ຫຼີເດ້ ຄືຂີດຕາໄຟຢູ່ນີ້ ແລ້ວກະຫິ້ງຕາກເຄື່ອງຢູ່ເທິງຫັ້ນ ເພິ່ນເຮັດແມ່ນບໍ່? ໂອ້ ອັນຄຸນີ້ເປັນຄຸອັນນັ້ນເນາະ ຄຸແຕ່ສະໄໝອັນສົງຄາມພຸ້ນ ຄຸໂຍມພີ່ນ້ອງ. ບ້ານເຮົານີ້ບໍ່ມີແລ້ວໃດ໋ແບບນີ້ໃດ໋ ຫາບໍ່ມີແລ້ວບ້ານເຮົານະ.